ະບາຍດີເດີພີ່ນ້ອງເອີຍ, ນີ້ແມ່ນໄດ້ມາຖ່າຍເອົາຢູ່ບ້ານໂພນຊຽງ. ນີ້ບ່ອນເຮືອນພໍ່ລຸງໃຫຍ່ເດີ ຢູ່ແຖວນີ້. ນັ້ນແມ່ນທາງຫຼັງນັ້ນ ເຮືອນລຸງພັດ ແລ້ວກະຢູ່ທາງນັ້ນແມ່ນເຮືອນພວກເຮົາ. ນີ້ເປັນເຮືອນຂອງຜູ້ສ່ຽວທອງດີ ຢູ່ແຖວນີ້ ແຖວນີ້ລະເປັນແນວນີ້ລະ ໃຫ້ເບິ່ງເອົາວ່າເປັນແນວໃດ. ນ້ຳບໍ່ກໍຄືຢູ່ທາງຫຼັງນັ້ນແຫຼະ. ນີ້ແມ່ນນາ ນັ້ນແມ່ນເຮືອນໄຄ ແລະ ຄຳ ຢູ່ຫຼັງນັ້ນ. ນີ້ແຫຼະສ່ຽວ ເບິ່ງເອົາ ແມ່ສ່ຽວ. ນີ້ແມ່ນເຮືອນລຸງໃຫຍ່. ນັ້ນແມ່ນທາງລົງໄປນາບວມ. ເຫັນບໍ່ ເປັນແນວນີ້ລະ. ລົງໄປນ້ຳຕານ. ນີ້ເປັນແນວນີ້ແຫຼະ ໃຫ້ເບິ່ງເອົາ ເຮືອນພໍ່ເຖົ້າ ຢູ່ຫັ້ນ. ທາງຫຼັງນັ້ນ ຟາກອັນຕົ້ນພ້າວໄປຫັ້ນກໍແມ່ນເຮືອນຂອງພວກເຮົາ. ນີ້ແຫຼະສ່ຽວ ນີ້ກໍບ້ານຄົນເຮົາໝົດແຫຼະ. ມື້ນັ້ນກໍມາກິນເຂົ້ານຳເຂົາຢູ່ນີ້. ເຮືອນຂອງພວກເຮົາກໍເປັນປ່າມັນຕົ້ນໝົດ. ເຮືອນປ້າດີ ເຮືອນລຸງສານ. ນີ້ແຫຼະເຮືອນເຂົາ. ເບິ່ງເອົາ. ນີ້ຄືທາງໄປໂຮງຮຽນ ຫ້ວຍຢູ່ຫັ້ນ. ນີ້ພາກທາງ ນີ້ເຮືອນ ໝ່ອງນີ້ແມ່ນເຮືອນສາງປະພາ ແຖວນີ້. ເພາະມື້ນີ້ພວກເຮົາຈະໄດ້ໄປນ້ຳຕານເໜືອ ລໍຖ້າອັນຜູ້ໃຫຍ່ມາຈາກນ້ຳຕານ ມາພົບກັນຢູ່ນີ້ ເລີຍຈຶ່ງອອກໄປນຳກັນ. ນີ້ແຫຼະພີ່ນ້ອງເອີຍ ບ້ານໂພນຊຽງ ບ້ານເກົ່າຂອງພວກເຮົາລະນີ້. ຄົນເຮົາໝົດລະຢູ່ແຖວນີ້. ເຫັນບໍ່? ທາງນັ້ນແມ່ນຝາຍນ້ຳຕານ ຢູ່ແຖວນັ້ນ. ສ່ວນໃຫຍ່ສ່ວນຫຼາຍແມ່ນປ່າມັນຕົ້ນ ຢູ່ແຖວນີ້. ຮະ? ວັນທີ 24. ລຸງເຮົາຝາກໝາກແຄນໄປໃຫ້ເດ້. ຮະ? ວ່າລຸງຈັນເຮົາຝາກໝາກແຄນໄປໃຫ້ ເຮົາຝາກເຈົ້າໄປໃຫ້. ໂອ້.